ຜູ້ຊ່ວຍຜູ້ພິພາກສາ, ພະນັກງານ, ສະມາຊິກ. ກອງປະຊຸມດຳເນີນຊີວິດການເມືອງ ຕີລາຄາຈັດແບ່ງປະເພດສະມາຊິກພັກໜ່ວຍພັກປະຈຳປີ 2025 ຂອງໜ່ວຍພັກສານປະຊາຊົນແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 27 ພະຈິກ 2025 ນີ້ ທີ່ຫ້ອງປະຊຸມສານປະຊາຊົນແຂວງ ໂດຍການເປັນປະທານຂອງສະຫາຍ ບຸນສີ ໂພທິລາດ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານສານປະຊາຊົນແຂວງ, ມີບັນດາຄະນະພັກ, ຄະນະນຳ, ແຂກຮັບເຊີນ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ບຸນສີ ໂພທິລາດ ປະທານກອງປະຊຸມໄດ້ກ່າວວ່າ ການຈັດຕັ້ງດຳເນີນຊີວິດການເມືອງ ຕີລາຄາຈັດແບ່ງປະເພດສະມາຊິກພັກໜ່ວຍພັກປະຈຳປີ ແມ່ນວຽກງານປົກກະຕິ ແລະ ຈຳເປັນຕ້ອງໄດ້ເຮັດ ເພື່ອເປັນການສຳຫຼວດກວດກາຄືນ ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງພະນັກງານສະມາຊິກພັກ, ຊອກໃຫ້ເຫັນດ້ານດີ, ຜົນງານທີ່ຈະສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອປັບປຸງແກ້ໄຂໃຫ້ໄດ້ຢ່າງຂາດຕົວ. ຈາກນັ້ນ, ສະຫາຍ ທອງຫຼໍ່ ສີຫາໂຄດ ຄະນະໜ່ວຍພັກ, ຮອງປະທານສານປະຊາຊົນແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານວິຊາສະເພາະ, ຍົກໃຫ້ເຫັນດ້ານດີ, ຜົນງານ ແລະ ດ້ານອ່ອນຂໍ້ຄົງຄ້າງ ທີ່ຈະພ້ອມກັນເອົາໃຈໃສ່ແກ້ໄຂໃນຕໍ່ໜ້າ. ໜ່ວຍພັກສານປະຊາຊົນແຂວງ ມີສະມາຊິກພັກ 24 ສະຫາຍ, ຍິງ 10 ສະຫາຍ. ຕະຫຼອດໄລຍະຜ່ານມາ, ການຊີ້ນຳນຳພາຂອງໜ່ວຍພັກ ແມ່ນຖືເອົາວຽກງານສຶກສາອົບຮົມແນວຄິດເປັນບັນຫາສຳຄັນ ທີ່ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຽງຄູ່ກັບແຜນພັດທະນາເສດຖະກິດສັງຄົມ. ການຈັດຕັ້ງປະຕິບັດວຽກງານວິຊາສະເພາະ ແມ່ນໄດ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ ກໍຄື ຄະນະສານອາຍາ, ແພ່ງ, ການຄ້າ, ຄອບຄົວ, ແຮງງານ ແລະ ຕະນະສານເດັກ. ຕະຫຼອດໄລຍະຜ່ານມາ ໄດ້ເອົາໃຈໃສ່ພິຈາລະນາ, ໄກ່ເກ່ຍຕັດສິນ ແລະ ພິພາກສາ, ສາມາດແກ້ໄຂຄະດີຂັ້ນຕົ້ນ ແລະ ຂັ້ນອຸທອນເຂົ້າໃໝ່ ແລະ ຄ້າງ ທັງໝົດມີຄະດີຄ້າງມາຫ້າເລື່ອງ, ຂັ້ນຕົ້ນຫ້າເລື່ອງ, ເຂົ້າໃໝ່ 474 ເລື່ອງ, ຂັ້ນຕົ້ນ 473 ເລື່ອງ, ຂັ້ນອຸທອນໜຶ່ງເລື່ອງ, ແກ້ໄຂແລ້ວ 472 ເລື່ອງ, ຂັ້ນຕົ້ນ 471 ເລື່ອງ, ອຸທອນໜຶ່ງເລື່ອງ, ພວມດຳເນີນເຈັດເລື່ອງ. ຄະດີຂັ້ນອຸທອນມີຜູ້ຕ້ອງຫາທັງໝົດ 533 ຄົນ, ຍິງ 46 ຄົນ, ໃນນີ້ຄົນຕ່າງປະເທດ 157 ຄົນ, ໄດ້ຕັດສິນປະຫານຊີວິດເຈັດຄົນ, ຕະຫຼອດຊີວິດຫົກຄົນ, ຍິງໜຶ່ງຄົນ. ນອກຈາກນັ້ນ ແມ່ນລົງໂທດຕັດອິດສະຫຼະພາບບໍ່ມີກຳນົດ. ສຳລັບຄະດີທີ່ເດັ່ນກວ່າໝູ່ ແມ່ນຄະດີຢາເສບຕິດ, ລັກຊັບ, ມີອາວຸດເສິກໄວ້ໃນການຄອບຄອງໂດຍບໍ່ຖືກກົດໝາຍ ແລະ ວຽກງານອື່ນໆ ໄດ້ຮັບການຈັດຕັ້ງປະຕິບັດສຳເລັດ. ຈາກນັ້ນ, ຄະນະພັກ, ສະມາຊິກພັກແຕ່ລະສະຫາຍ ໄດ້ຜ່ານບົດສຳຫຼວດຂອງຕົນ, ຍົກໃຫ້ເຫັນດ້ານດີ, ຜົນງານການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ດ້ານອ່ອນຂໍ້ຄົງຄ້າງ ໃຫ້ໝູ່ຄະນະປະກອບຄຳຄິດເຫັນ ເພື່ອເປັນການຕຳໜິສົ່ງຂ່າວ, ການຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງໃຫ້ຄະແນນຕາມມາດຖານທີ່ໄດ້ກຳນົດໄວ້ເປັນບ່ອນອີງ ແລະ ເປັນໄມ້ຫຼາວັດແທກໃນການປະຕິບັດໜ້າທີ່ວຽກງານ, ທັງເປັນຕົວຊີ້ວັດໃນການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນຕໍ່ໜ້າ.